ສະບາຍດີຕອນເຊົ້ານະ, ມື້ນີ້ທີມງານ APL ພວກເຮົາຈະໄດ້ລົງໄປຢ້ຽມຢາມກຸ່ມເປົ້າໝາຍຂອງສະມາຄົມ APL. ເປັນຄອບຄົວທີ່ທຸກຍາກນະ, ເພິ່ນກໍໄດ້ສະມາຊິກໃໝ່. ດັ່ງນັ້ນ ທີມງານຂອງສະມາຄົມເຮົາກໍຈະລົງໄປຢ້ຽມຢາມນະ, ຖາມຂ່າວທຸກສຸກນະ, ແລ້ວກໍມີເພື່ອເປັນຊ່ວຍໂພຊະນາການນ້ອງນ້ອຍທີ່ເພິ່ນໄດ້ສະມາຊິກໃໝ່ຫັ້ນ ເປັນໂພຊະນາການເປັນເຫັດເນາະ ແລ້ວກໍເປັນນົມເນາະ ເພື່ອສົ່ງເສີມຊ່ວຍເຫຼືອໂພຊະນາການຂອງເດັກນ້ອຍ. ເຊິ່ງມັນເປັນວຽກງານໜຶ່ງຂອງສະມາຄົມເຮົາ ເປັນວຽກງານ Care and Sport ເນາະ ທີ່ພວກເຮົາໄດ້ເຮັດຢູ່ໃນທຸກໆແຂວງເນາະ ເພື່ອສົ່ງເສີມຊ່ວຍເຫຼືອກຸ່ມເປົ້າໝາຍຂອງສະມາຄົມເຮົາທີ່ມີຢູ່. ແຈກຢາຍໃຫ້. ເອີ ເຈົ້າກໍໄປຫວາ? ໄປຫວາ? ຫຼືວ່າຕອນນັ້ນເຫັດຍັງບໍ່ທັນອອກ? ບໍ່ທັນເຫັດ. ເອີ ເຫັດຍັງບໍ່ທັນໄດ້ອອກ. ງາມໃດ໋. ໂຕນີ້ພວກເຮົາເອົານ້ຳຝົນຫົດຊື່ໆ. ນ້ຳຝົນກັບນ້ຳສ້າງ. ເອີ ນະ ມັນກໍແຊບຢູ່ ລ້າງນ້ຳດີໆ. ແລະ ທີ່ທຸກທ່ານໄດ້ຮັບຊົມໄປນັ້ນ ກໍແມ່ນບັນດາກິດຈະກຳທີ່ວ່າທາງສະມາຄົມເຮົາໄດ້ຈັດຕັ້ງປະຕິບັດໃນທຸກໆເດືອນ, ບໍ່ວ່າຈະຢູ່ໃນນະຄອນຫຼວງວຽງຈັນ ຫຼືວ່າຢູ່ທາງພາກແຂວງ ທີ່ລົງໃຫ້ການຊ່ວຍເຫຼືອແກ່ຊຸມຊົນ, ບໍ່ວ່າຈະເປັນທາງດ້ານອຸປະກອນການຮຽນ, ນົມຜົງໃຫ້ກັບເດັກທີ່ວ່າເກີດຈາກແມ່ທີ່ມີເຊື້ອ, ພ້ອມທັງໄດ້ໄປມອບເຄື່ອງໂພຊະນາການໃຫ້ແກ່ຊຸມຊົນທີ່ວ່າເຂົາເຈົ້າຍັງຂາດເຂີນໃນຈຸດນີ້. ສຳລັບທ່ານໃດທີ່ຕ້ອງການສະໜັບສະໜູນໃຫ້ການຊ່ວຍເຫຼືອ ຫຼື ຢາກສອບຖາມຂໍ້ມູນເພີ່ມເຕີມ, ສາມາດຕິດຕໍ່ຢູ່ທີ່ເພຈ APL ພາດລາວໄດ້. ຂອບໃຈ. ບາຍບາຍ.